ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສົມເປັນແມັດຢຸດໂລກແທ້ໆ ທ່ານຜູ້ຊົມ, ໃນການພົບປະຫາລືກັນລະຫວ່າງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກັບປະທານາທິບໍດີສີຈິ້ນຜິງຂອງຈີນ ທ່ານຜູ້ຊົມ. ໂດຍສະເພາະໃນມື້ວັນທີ 14 ທີ່ຜ່ານມານັ້ນ, ທັງສອງຄົນ ຫຼືວ່າຜູ້ນຳທັງສອງປະເທດນັ້ນ ກໍໄດ້ມີການພົບປະຫາລືກັນແບບເປັນທາງການໄປເປັນທີ່ຮຽບຮ້ອຍແລ້ວ ແລະ ສິ່ງທີ່ຫຼາຍໆຄົນຕັ້ງຕາລໍຄອຍນັ້ນກໍຄືວ່າ ຜູ້ນຳທັງສອງປະເທດນີ້ ຫຼືວ່າມະຫາອຳນາດໂລກທັງສອງປະເທດນີ້ ເຂົາຈະລົມເລື່ອງຫຍັງກັນແທ້ ທ່ານຜູ້ຊົມ ແລະ ສຸດທ້າຍແລ້ວ ເຂົາຈະສາມາດຕົກລົງເຫັນດີໃນເລື່ອງຕ່າງໆ ຫຼືວ່າມີຄວາມເຫັນດີເປັນເອກະພາບກັນໄດ້ຫຼືບໍ່. ມັນຈະເຮັດໃຫ້ຄວາມເຄັ່ງຕຶງ ໂດຍສະເພາະແມ່ນສົງຄາມການຄ້າທີ່ທັງຈີນ ແລະ ສະຫະລັດອາເມລິກາຫ້ຳຫັນກັນໄປມານັ້ນ ຈະທຸເລົາບັນເທົາລົງຫຼືບໍ່ ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງລໍຖ້າເບິ່ງວ່າຜົນການປະຊຸມນັ້ນ ທ້າຍທີ່ສຸດແລ້ວ ຜູ້ນຳທັງສອງປະເທດນີ້ຈະຕົກລົງສະຫງົບເສິກສົງຄາມການຄ້າກັນຫຼືບໍ່ ທ່ານຜູ້ຊົມ. ແລະ ໃນກອງປະຊຸມນີ້ກໍເປັນທີ່ຈັບຈ້ອງ ຫຼືວ່າເປັນທີ່ຈັບຕາຂອງຜູ້ນຳຫຼາຍໆປະເທດໃນຂອບເຂດທົ່ວໂລກເຊັ່ນດຽວກັນ ທ່ານຜູ້ຊົມ. ກອງປະຊຸມພົບປະຫາລືກັນຂອງມະຫາອຳນາດທັງສອງປະເທດນີ້ ຫຼາຍປະເທດກໍໜ້າຈະມີການຄາດເດົາ ແລະ ກໍຄາດຄະເນໄດ້ແລ້ວແນ່ວ່າ ຜົນຂອງການປະຊຸມນັ້ນຈະອອກມາໃນລັກສະນະແບບໃດ. ແຕ່ໃນກອງປະຊຸມຄັ້ງນີ້ ມັນກໍໄດ້ສ້າງຄວາມແປກໃຈໃຫ້ກັບຜູ້ນຳປະເທດຫຼາຍໆປະເທດດ້ວຍກັນ ທ່ານຜູ້ຊົມ. ໂດຍສະເພາະໂດນັລ ທຣຳ ນັ້ນກໍໄດ້ອອກມາສ້າງຄວາມປະຫຼາດໃຈໃຫ້ກັບຜູ້ນຳຫຼາຍໆປະເທດ, ໂດຍສະເພາະແມ່ນກັບປະເທດຈີນເປັນຕົ້ນ. ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິການັ້ນ ກໍຍັງໄດ້ຢອດຄຳຫວານໄປຍັງປະທານາທິບໍດີສີຈິ້ນຜິງຂອງປະເທດຈີນວ່າ ປະທານາທິບໍດີສີຈິ້ນຜິງຂອງປະເທດຈີນນັ້ນ ເປັນຜູ້ນຳທີ່ຊົງອິດທິພົນ, ເປັນຜູ້ນຳທີ່ມີຄວາມແຂງແກ່ງ, ເປັນຜູ້ນຳທີ່ມີຄວາມສຸຂຸມ ແລະ ກໍເປັນຜູ້ນຳທີ່ມີຄວາມຍິ່ງໃຫຍ່ໃນຍຸກ ແລະ ກໍໃນສະໄໝນີ້ກໍວ່າໄດ້. ອັນນັ້ນຄືການຢອດຄຳຫວານຂອງໂດນັລ ທຣຳ ທີ່ມີຕໍ່ປະທານາທິບໍດີສີຈິ້ນຜິງນັ້ນເອງ. ເວົ້າງ່າຍໆກໍຄື ໂດນັລ ທຣຳ ນັ້ນໄດ້ຍ້ອງຍໍສັນລະເສີນປະທານາທິບໍດີສີຈິ້ນຜິງໃນເວລານີ້ຢ່າງອອກໜ້າອອກຕາກໍວ່າໄດ້ ທ່ານຜູ້ຊົມ. ເໝືອນກັບວ່າໃນເມື່ອກ່ອນ ຫຼືວ່າກ່ອນການເດີນທາງມາຢ້ຽມຢາມຂອງຄະນະໂດນັລ ທຣຳ ນັ້ນ ບໍ່ມີຫຍັງເກີດຂຶ້ນ ຫຼືວ່າບໍ່ມີຂໍ້ຜິດຂ້ອງຕ້ອງຖຽງກັນລະຫວ່າງສະຫະລັດອາເມລິກາກັບຈີນແມ້ແຕ່ເລື່ອງດຽວ ທ່ານຜູ້ຊົມ. ທັງໆທີ່ກ່ອນທີ່ອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ຈະເດີນທາງມາຢ້ຽມຢາມປະເທດຈີນນັ້ນ, ອາເມລິກາເອງກໍໄດ້ອອກມາດຕະການຄວ່ຳບາດ ແລະ ແຊງຊັນ ຫຼືວ່າກ່າວຫາໃຫ້ປະເທດຈີນຕ່າງໆນານາ, ໂດຍສະເພາະອາເມລິການັ້ນກໍໄດ້ຄວ່ຳບາດບໍລິສັດນ້ຳມັນ ຫຼືວ່າໂຮງກັ່ນນ້ຳມັນຂອງຈີນນັ້ນເຖິງຫ້າແຫ່ງດ້ວຍກັນ. ພ້ອມກັນນັ້ນ, ໃນໄລຍະຜ່ານມານັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍຍັງໄດ້ກ່າວຫາໃຫ້ປະເທດຈີນວ່າໃຫ້ການຊ່ວຍເຫຼືອປະເທດອີຣານໃນການເຮັດສົງຄາມກັບສະຫະລັດອາເມລິກາ. ຂະນະດຽວກັນ, ລັດຖະບານຂອງສະຫະລັດອາເມລິການັ້ນ ກໍຍັງໄດ້ກ່າວຫາໃຫ້ປະເທດຈີນໃນເລື່ອງຕ່າງໆນານາ, ບໍ່ວ່າຈະເປັນເລື່ອງສິດທິມະນຸດໃນຊິນຈຽງອຸຍກູ, ໃນເຂດປົກຄອງຕົນເອງທິເບດ ແລະ ກໍໃນກໍລະນີໄຕ້ຫວັນ. ອາເມລິການັ້ນໄດ້ກ່າວຫາ ແລະ ກໍເຂົ້າໄປແຊກແຊງກິດຈະການພາຍໃນຂອງປະເທດຈີນຢ່າງເປີດເຜີຍ ແລະ ກໍເປີດແປນທີ່ສຸດໃນໄລຍະຜ່ານມານັ້ນ. ແຕ່ໃນການເດີນທາງມາຢ້ຽມຢາມປະເທດຈີນຂອງໂດນັລ ທຣຳ ພ້ອມດ້ວຍຄະນະໃນຄັ້ງນີ້, ໂດນັລ ທຣຳ ກັບເຮັດຄືວ່າບໍ່ມີຫຍັງເກີດຂຶ້ນ ແລະ ກໍກັບເຮັດຄືວ່າອາເມລິການັ້ນບໍ່ເຄີຍກ່າວຫາ ຫຼືວ່າໃສ່ຮ້າຍປ້າຍສີປະເທດຈີນແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ຄະນະຜູ້ແທນຂອງສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ນັ້ນ ກັບອອກມາຍ້ອງຍໍສັນລະເສີນປະເທດຈີນຢ່າງໜ້າຕາດ້ານໆ ແລະ ກໍແບບບໍ່ມີຢາງອາຍທີ່ສຸດ ທ່ານຜູ້ຊົມ. ອັນນັ້ນຄືການສະແດງອອກຂອງໂດນັລ ທຣຳ ແລະ ຄະນະຜູ້ແທນຂອງໂດນັລ ທຣຳ ນັ້ນເອງ ທ່ານຜູ້ຊົມ. ຂະນະດຽວກັນ, ທາງການຈີນກໍບໍ່ໄດ້ກ່າວຫາ ຫຼືວ່າໃສ່ຮ້າຍປ້າຍສີຄະນະຜູ້ແທນ ຫຼືວ່າຕິດຂ້ອງໝອງໃຈກັບສະຫະລັດອາເມລິກາແມ້ແຕ່ໜ້ອຍດຽວ ກ່ຽວກັບຂໍ້ກ່າວຫາຕ່າງໆ ກ່ອນທີ່ຄະນະຜູ້ແທນຂອງສະຫະລັດອາເມລິກາຈະເດີນທາງມາຢ້ຽມຢາມປະເທດຈີນໃນຄັ້ງນີ້. ຊ້ຳບໍ່ໜຳ, ປະທານາທິບໍດີສີຈິ້ນຜິງຂອງປະເທດຈີນ ກໍຍັງໄດ້ກ່າວຍ້ອງຍໍສັນລະເສີນ ແລະ ກໍຍື່ນໄມຕີຈິດໃຫ້ກັບຝັ່ງຂອງສະຫະລັດອາເມລິກາແບບ 100%. ໂດຍປະທານາທິບໍດີສີຈິ້ນຜິງຂອງຈີນນັ້ນກໍໄດ້ກ່າວວ່າ ສະຫະລັດອາເມລິກາກັບປະເທດຈີນນັ້ນ ລ້ວນແລ້ວແຕ່ເປັນປະເທດທີ່ມີເສດຖະກິດຂະໜາດໃຫຍ່ ແລະ ກໍເປັນປະເທດທີ່ມີປະຊາກອນຫຼາຍໃນອັນດັບຕົ້ນໆຂອງໂລກ. ອາເມລິກາກັບຈີນນັ້ນເປັນປະເທດທີ່ມີຄວາມແຂງແກ່ງເກືອບວ່າໃນທຸກໆດ້ານ. ພວກເຮົາສອງປະເທດນີ້ສາມາດຮ່ວມມື ແລະ ສະແຫວງຫາຜົນປະໂຫຍດຮ່ວມກັນໄດ້ ແທນທີ່ພວກເຮົາຈະສະແຫວງຫາຄວາມຂັດແຍ່ງ ແລະ ກໍເປັນສັດຕູກັນ. ພວກເຮົາຄວນຫັນມາຮ່ວມມື ຫຼືວ່າຫັນມາຈັບມື ແລະ ຊ່ວຍເຫຼືອຊຶ່ງກັນແລະກັນ. ການທີ່ຈີນໄດ້ຜົນປະໂຫຍດຈາກສະຫະລັດອາເມລິກາບາງຢ່າງ ບໍ່ໝາຍຄວາມວ່າປະເທດສະຫະລັດອາເມລິການັ້ນເສຍຜົນປະໂຫຍດໃຫ້ກັບປະເທດຈີນ, ແຕ່ອາເມລິກາເອງກໍໄດ້ເພິ່ງພາ ຫຼືວ່າໄດ້ຮັບການຊ່ວຍເຫຼືອຈາກປະເທດຈີນເຊັ່ນດຽວກັນ. ອັນນັ້ນຄືການກ່າວອອກມາຂອງປະທານາທິບໍດີສີຈິ້ນຜິງຂອງປະເທດຈີນ. ແຕ່ທັງນີ້ທັງນັ້ນ ປະທານາທິບໍດີສີຈິ້ນຜິງຂອງປະເທດຈີນນັ້ນ ກໍຍັງບໍ່ເວັ້ນທີ່ຈະສະແດງຈຸດຢືນທີ່ແຂງກ້າວຕໍ່ປະເທດສະຫະລັດອາເມລິກາໃນກໍລະນີໄຕ້ຫວັນເຊັ່ນດຽວກັນ. ໂດຍສະເພາະປະທານາທິບໍດີສີຈິ້ນຜິງຂອງປະເທດຈີນນັ້ນ ກໍໄດ້ອອກມາຢັ້ງຢືນຢ່າງໜັກແໜ້ນວ່າ ອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ຫຼືວ່າອາເມລິກາພາຍໃຕ້ການນຳຂອງຜູ້ນຳຄົນອື່ນໆນັ້ນ ຄວນມີຄວາມລະມັດລະວັງໃນການສະແດງອອກ, ໂດຍສະເພາະແມ່ນການກ່າວພາດພິງ ຫຼືວ່າການເຮັດກິດຈະກຳຕ່າງໆຮ່ວມກັບເກາະໄຕ້ຫວັນ, ເພາະນັ້ນມັນໝາຍເຖິງການແຊກແຊງກິດຈະການພາຍໃນຂອງປະເທດຈີນແບບ 100% ແລ້ວ. ເພາະປະເທດຈີນເອງກໍໄດ້ຢັ້ງຢືນມາໂດຍຕະຫຼອດວ່າເກາະໄຕ້ຫວັນນັ້ນເປັນສ່ວນໜຶ່ງຂອງປະເທດຈີນ ຫຼືວ່າເປັນສ່ວນໜຶ່ງຂອງແຜ່ນດິນໃຫຍ່ປະເທດຈີນນັ້ນເອງ. ໄຕ້ຫວັນບໍ່ສາມາດທີ່ຈະຕັດແຍກອອກຈາກປະເທດຈີນໄດ້. ປະເທດໃດກໍຕາມທີ່ພະຍາຍາມຍຸແຍ່ ແລະກໍພະຍາຍາມໃຫ້ຄວາມຊ່ວຍເຫຼືອ ຫຼືວ່າພະຍາຍາມແບ່ງແຍກເກາະໄຕ້ຫວັນອອກຈາກປະເທດຈີນນັ້ນ, ປະເທດນັ້ນກໍຈະກາຍເປັນສັດຕູກັບປະເທດຈີນໄປແບບອັດຕະໂນມັດ. ແລະອາເມລິກາເອງກໍເຊັ່ນດຽວກັນ, ຄວນມີຄວາມລະມັດລະວັງໃນການເຮັດກິດຈະກຳຮ່ວມກັບເກາະໄຕ້ຫວັນແຫ່ງນີ້. ອາເມລິກາຕ້ອງເລືອກລະຫວ່າງອາເມລິກາຈະຢູ່ກັບເກາະໄຕ້ຫວັນ ຫຼືວ່າອາເມລິກາຈະເລືອກກ່ຽວກັບຜົນປະໂຫຍດທາງດ້ານເສດຖະກິດກັບແຜ່ນດິນໃຫຍ່ຂອງປະເທດຈີນ. ອັນນັ້ນຄືການຢັ້ງຢືນ ຫຼືວ່າການຢ້ຳຈຸດຢືນຂອງປະທານາທິບໍດີສີຈິ້ນຜິງ ທີ່ມີຕໍ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໃນກໍລະນີໄຕ້ຫວັນນັ້ນເອງທ່ານຜູ້ຊົມ. ແຕ່ວ່າການປະຊຸມກັນຂອງຜູ້ນຳມະຫາອຳນາດທັງສອງປະເທດໃນວັນທີ 14 ນີ້ ກໍເປັນໄປດ້ວຍຄວາມລາບລື່ນ ແລະ ມີໄມຕີຈິດມິດຕະພາບຕໍ່ກັນທ່ານຜູ້ຊົມ. ແຕ່ທັງນີ້ທັງນັ້ນ ເຮົາກໍຕ້ອງລໍຖ້າການຖະແຫຼງການຮ່ວມຂອງຜູ້ນຳທັງສອງປະເທດ ຫຼືວ່າຂອງຄະນະຜູ້ແທນທັງສອງປະເທດນີ້ ວ່າຈະມີການປະສານງານ ຫຼືວ່າຈະມີການຕົກລົງເຫັນດີກັນໃນເລື່ອງໃດແດ່ ເຮົາຕ້ອງລໍຖ້າຕິດຕາມຮັບຟັງຮັບຊົມນຳກັນ. ແຕ່ຂ້າພະເຈົ້າເຊື່ອແນ່ວ່າ ເນື່ອງຈາກວ່າຜູ້ນຳທັງສອງປະເທດນີ້ໄດ້ມີການພົບປະຫາລືກັນແດ່ແລ້ວ, ມັນກໍຈະເຮັດໃຫ້ບັນຍາກາດການຄ້າຂາຍຫງາຍມື, ການພົວພັນລະຫວ່າງສອງປະເທດນີ້ ຈະກັບມາມີບັນຍາກາດຄຶກຄື້ນຫຼາຍຂຶ້ນມາກວ່າເກົ່າຢ່າງແນ່ນອນ. ພ້ອມກັນນັ້ນ, ມັນກໍຈະຊ່ວຍຜ່ອນຄາຍບັນຍາກາດຄວາມເຄັ່ງຕຶງຂອງຄວາມເປັນໄປໃນລະບົບເສດຖະກິດໂລກໄດ້ນຳອີກດ້ວຍທ່ານຜູ້ຊົມ. ເພາະການເຄື່ອນໄຫວຂອງຜູ້ນຳມະຫາອຳນາດທັງສອງປະເທດນີ້ ມັນຈະສົ່ງຜົນກະທົບໂດຍກົງຕໍ່ລະບົບເສດຖະກິດຂອງໂລກຢ່າງຫຼີກລ່ຽງບໍ່ໄດ້ນັ້ນເອງທ່ານຜູ້ຊົມ. ທັງນີ້ທັງນັ້ນ, ພວກເຮົາຕ້ອງລໍຖ້າວາລະສຸດທ້າຍ ຫຼືວ່າຜົນສະຫຼຸບຂອງການປະຊຸມກັນລະຫວ່າງຈີນກັບອາເມລິກາວ່າຈະອອກມາແນວໃດແທ້. ອັນນັ້ນເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ. ແຕ່ສຳລັບມື້ວັນທີ 14 ທີ່ຜ່ານມານັ້ນ ຖືວ່າບັນຍາກາດເປັນໄປດ້ວຍດີ, ເປັນໄປແບບໄມຕີຈິດມິດຕະພາບ. ຂ້າພະເຈົ້າກໍຫວັງຢ່າງຍິ່ງວ່າບັນຍາກາດແບບນີ້ມັນຈະມີໄປເລື້ອຍໆທ່ານຜູ້ຊົມ. ພາວະນາບໍ່ຢາກໃຫ້ສອງປະເທດນີ້ກັບມາສ້າງຄວາມເຄັ່ງຕຶງຕໍ່ກັນ, ເພາະມັນຈະສົ່ງຜົນກະທົບຕໍ່ປະເທດອື່ນໆໃນຂອບເຂດທົ່ວໂລກນີ້ຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນທ່ານຜູ້ຊົມ. ສະບາຍດີ.